ເອົາມາແຕ່ນຳເອື້ອຍຕຸກ ຜັກສະເໝັກນີ້ມາປູກລອງເບິ່ງ. ລາວວ່າໃສ່ອ່ອມ ໃສ່ອ່ອມຂຽດ ອ່ອມກົບ ຫຼືວ່າກິນກັບປົ່ນກັບແຈ່ວ ໃສ່ອ່ອມຫອຍກໍແຊບ. ຜັກສະເໝັກໂຕເປັນສີຂຽວພີ່ນ້ອງ ມັນຊິມີອີກລຸ້ນໜຶ່ງເປັນສີແດງໆ ໄປຂໍນຳລາວມາປູກໄວ້ເອົາແນວ ໄດ້ກິນເຫິງພີ່ນ້ອງ. ຄັນປູກເທື່ອໜຶ່ງ ເຮົາເດັດລະແຕກຕະຫຼອດ ໄດ້ກິນຕະຫຼອດຫຼາຍປີພຸ້ນແຫຼະ ເລີຍວ່າເອົາມາປູກໄວ້ໃສ່ນານຜັກໂຕທີ່ເຮົາຫຼົກອອກກິນເບິດນີ້. ອັນນີ້ກໍຜັກນອກ ຜັກນອກຂໍມາແຕ່ເຮືອນແມ່ຈ່ອຍມາປູກ. ຜັກນອກກະຄັນເຮົາປູກມັນຕິດແລ້ວ ມັນຊິແຜ່ລາມອອກ ໄດ້ກິນຫຼາຍປີຄືກັນພີ່ນ້ອງເອີຍ. ປູກຫ່າງໆໄວ້ແບບນີ້ ມັນກະຊິລາມໄປໃສ່ກັນ ເປັນກົກໃໝ່ຂຶ້ນມາ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ບັນຍາກາດຕອນແລງພີ່ນ້ອງ 4 ໂມງປາຍ 5 ໂມງນີ້ແຫຼະພີ່ນ້ອງ. ສາວເລັມນ້ອຍມາແຕ່ນອກ ແລ້ວກະຊິມາແປງນານຜັກ ນານຜັກໂຕເກົ່າກິນເບິດແລ້ວພີ່ນ້ອງ. ຜັກໂຫມກະຫຼົກກິນເບິດແລ້ວ ແລ້ວກະຜັກກາດກະຫຼົກໄປຄັ້ນສົ້ມເບິດແລ້ວ ນານມັນວ່າງເປົ່າ ກະຊິມາແປງຄືນໃໝ່ ຊິປູກຜັກພີ່ນ້ອງ. ໂຕທີ່ອັນຫົວຫຍ້າເຕັງໄວ້ຖົມໄວ້ກະສະອອກ ໃຫ້ມັນເປັນພຽງໆ ຫຍ້າທີ່ມັນເນົ່າເລີຍນະ ໃຫ້ມັນເປັນຝຸ່ນຄະຫັ້ນເລີຍ ກະຊິມາປູກຜັກໃສ່. ພໍດີວ່າໄປໄດ້ອັນຜັກມາແຕ່ເຮືອນແມ່ຈ່ອຍພີ່ນ້ອງ ຜັກອັນ ຜັກນອກພີ່ນ້ອງ ໄປເຮືອນແມ່ຈ່ອຍມາໄດ້ຜັກນອກນີ້ພີ່ນ້ອງ. ທາງເຮືອນລຳນີ້ຜັກນອກ ມັນເປັນຜັກນອກນ້ອຍ ພື້ນບ້ານເຮົາທຳມະດານີ້ແຫຼະພີ່ນ້ອງ ບໍ່ແມ່ນຜັກນອກພັນໂຕໃບໃຫຍ່ໆນັ້ນພີ່ນ້ອງ. ແຕ່ເລັມນ້ອຍກໍເລີຍຊິເອົາມາປູກໄວ້ໃນນານ ແຕ່ຊິປູກຫ່າງໆໄວ້ກ່ອນ. ນານນີ້ຊິປູກຜັກນອກໂດຍສະເພາະ ຖ້າເຮົາປູກຖີ່ໆກັນ ມັນກະບໍ່ພໍນານເລີຍພີ່ນ້ອງ ແຕ່ຊິປູກຫ່າງໆໄວ້ເພື່ອເຄືອມັນເໜັງໄປຫາກັນທາງນັ້ນທາງນີ້ ພໍໄດ້ເກັບລວກກິນ ສຸບກິນ ຫຼືວ່າເກັບກິນກັບປົ່ນກັບແຈ່ວ ກິນດິບກໍໄດ້ພີ່ນ້ອງ. ຜັກນອກນີ້ສາວເລັມນ້ອຍມັກກິນ ຜັກນອກນ້ອຍບ້ານເຮົາທຳມະດາ. ສ່ວນຫຼາຍທາງບ້ານສາວເລັມນ້ອຍກໍມີ ທາງບ້ານເກີດສາວເລັມນ້ອຍ ແຕ່ມາຢູ່ພີ້ມັນກໍບໍ່ມີເລີຍພີ່ນ້ອງ. ເຮົາຕ້ອງໄປຫາມາປູກໄວ້ກິນພີ່ນ້ອງ ແລ້ວກະໄປໄດ້ກົກຜັກກະໂດນມາແດ່ປູກແລ້ວພີ່ນ້ອງ ຈັກຊິຄືນຫຼືບໍ່. ຜັກກະໂດນທີ່ແບບມັນອອກໄປນຳຮາກມັນ ແລ້ວມັນປົ່ງຂຶ້ນມາ ແລ້ວສາວເລັມນ້ອຍກໍເລີຍຂຸດເອົານຳລາວມາປູກໄວ້ ແຕ່ກະມັນກະກົກບໍ່ໄດ້ໃຫຍ່ຄືໃນເຮືອນລາວ ກໍພໍດີເກັບກິນສ່ຳນັ້ນກະພີ່ນ້ອງ ບໍ່ຮົກບໍ່ຫຍັງ ພໍໄດ້ເປັນຮົ່ມຍ້ອນກໍໄດ້ທັງຫຼັງບ້ານເນາະພີ່ນ້ອງ. ປູກຫຼາຍຢ່າງຕື່ມໃສ່ກັນ ມັນໃຫຍ່ເຮົາກໍຕັດລົງພີ່ນ້ອງເອີຍ. ໄປພີ່ນ້ອງ ແລ້ວກະມີຜັກອີກອັນໜຶ່ງພີ່ນ້ອງ ນີ້ ຜັກເອົາມາແຕ່ເຮືອນເອື້ອຍຕຸກນີ້ ໄປຂໍນຳລາວມາປູກ ເພິ່ນເອີ້ນຜັກສະເໝັກ ສະເໝັກ ຈັກຜັກສະເໝັກ ແຕ່ສະໄໝຕະກີ້ເຄີຍເຫັນຢູ່ ດຽວນີ້ມັນອຶດ. ບາງລຸ້ນກໍເປັນສີແດງ ບາງລຸ້ນເປັນສີຂຽວແນວນີ້ພີ່ນ້ອງ. ເອົາມາຊຳໄວ້ປູກອີກນານໜຶ່ງໂຕນີ້ ໄວ້ກິນກັບປົ່ນກັບແຈ່ວ ຫຼືວ່າໃສ່ອ່ອມຫອຍກໍໄດ້ລາວເວົ້າ ແຊບລາວວ່າ ອ່ອມຂຽດອ່ອມກົບກໍໄດ້ຄືກັນ. ເອົາມາປູກໄວ້ພີ່ນ້ອງ ມັນເກີດງ່າຍລາວວ່າ ຊຳໄວ້ມັນກໍເກີດໂລດ ໄປເດັດມານຳລາວ ຍັງຢູ່ທາງນັ້ນ. ໄປພີ່ນ້ອງ ໄປເບິ່ງນຳກັນບັດນີ້. ພີ່ນ້ອງ ເຂົ້າມາສວນກ່ອນບັດນີ້ ຜັກກະຈຽວມານີ້ ຊິແປງນານໂຕນັ້ນ ແປງແລ້ວແຫຼະພີ່ນ້ອງ ແຕ່ຊິປູກໃສ່ ແລ້ວກະນານນີ້ ນານຜັກໂຫມຫຼົກອອກແລ້ວ. ຜັກສະລະແໜ່ນີ້ກະຫຍ້າປົ່ງນຳແດ່ ກິນບໍ່ທັນກະ ມັນກະອັນນັ້ນລົງ. ນານນີ້ຫຼົກອອກແລ້ວ ຜັກກາດໄປຄັ້ນສົ້ມແຫຼະ ມີແຕ່ຊິເລີ່ມປູກໃໝ່ພີ່ນ້ອງ. ປູກເອົາມື້ເລັກມື້ນ້ອຍ ມື້ລະນານລະໃດພີ່ນ້ອງຫັ້ນເດ. ທາງນັ້ນກະໝາກບວບກະຂຶ້ນຄ້າງເບິດແລ້ວພີ່ນ້ອງ ທາງລຸ່ມຕັດອອກເບິດແລ້ວ ມີແຕ່ເດັດກິນຍອດມັນຫັ້ນແຫຼະພີ່ນ້ອງ. ມັນລາມໄປໄກບໍ່ໄດ້ ເພາະສາວເລັມນ້ອຍເຮັດຂ້າງມັນບໍ່ໄດ້ກວ້າງປານໃດ ເພາະສວນນ້ອຍຫຼັງບ້ານນະພີ່ນ້ອງ. ເດັດກິນຍອດກິນຫຍັງ ໃສ່ອ່ອມໃສ່ຫຍັງຫັ້ນແຫຼະ ໃສ່ແກງໜໍ່ໄມ້. ໝາກມັນເປັນກະກິນໝາກມັນ. ປູກຜັກກ່ອນບັດນີ້ພີ່ນ້ອງ ຊິປູກຜັກນອກກ່ອນ. ຫົວນານຜັກກະບໍ່ທັນໄດ້ແອ້ມພີ່ນ້ອງ ໄກ່ກະມາຟັດຢູ່. ໜັງໂຕເກົ່າມັນຂາດ ໜັງເກົ່າມັນຂາດກະເລີຍບໍ່ໄດ້ແອ້ມ ຍັງບໍ່ທັນໄປຫາໄມ້ມາສານແອ້ມຢູ່. ນານນີ້ລະຊິປູກຜັກນອກໃສ່ພີ່ນ້ອງເອີຍ. ເຮັດຫ່າງໆໄວ້. ຖ້າສົມມຸດມັນຊິຄືນກະບໍ່ຮູ້ຄືກັນ ຊິຄືນຫຼືບໍ່. ຊຸ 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 ດຽວໄລ່ໄກ່ໄປແດ່ລູກ ໄລ່ໄກ່ໃຫ້ແມ່ແດ່ໄວ. ອັນນີ້ເປັນແມ່ຊິໄປເອົາເຂົ້າຄອກດອກຈັກໜ້ອຍເດີ. ພີ້ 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 ໄລ່ໂຕນຳແມ່ນີ້ ໄລ່ໂຕນຳແມ່ແຫຼມນີ້ມາ ນີ້ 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 ໄລ່ໄປທາງໃດ ມັນອອກມາ ໄກ່ອອກແລ້ວມື້ນີ້ຫະ ເຮົາບໍ່ຢູ່ເຮືອນແລ້ວໄກ່ມັນຫຼຸດອອກມານະ ເພາະວ່າຫ່າງມັນຜ່ອຍແລ້ວ ອັນນັ້ນກໍໄດ້ ໄລ່ອອກ ໄລ່ອອກ ຊຸ ອ້າວ ໃຫ້ມັນໄລ່ໂຕນີ້ມັນໄປເລີຍ ພີ້ ໂຕນຳແມ່ພີ້ ນີ້ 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 ມັນຊິກິນຜັກນີ້ໄວ້ ຈັກໜ້ອຍແມ່ຊິໄປເກືອມັນແຫຼະນີ້ ມັນເກືອໃສ່ ປູກຜັກນອກຢາຍໄວ້ກ່ອນ ນາງສາຕີມາໃນແຕ່ໃສ ມາຕອນໃດ ໃນໃສ ແມ່ນໃຊ່ບໍ່? ເອົາ ບໍ່ແມ່ນພາມີບໍ່? ໄປເຫັນລາຕີຍ່າງມາ ເອີ້ນຄັກແທ້ ເອີ້ນລາຕີ ຊິເອີ້ນອາໄພກໍບໍ່ເອີ້ນ ຊິເອີ້ນອາສາວກໍບໍ່ ລາຕີ ເອີ້ນຊື່ໂລດ ຖ້າເອີ້ນແມ່ກໍແມ່ແຫຼມພອນ ເອີ້ນຄັກເອີ້ນ ພໍ່ຂາວອິນຊຽງ ເພິ່ນເອີ້ນ ຊຸ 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 ໄປກ່ອນ ໄປກ່ອນ ປູກຜັກແລ້ວຊິໄປຂັງ ປູກຜັກນອກໄວ້ກິນກ່ອນພີ່ນ້ອງ ອຶດໄດ໋ແຖວນີ້ນະພີ່ນ້ອງ ມັນອຶດຜັກນອກກໍໄດ້ ເພາະວ່າຢູ່ໄກບ່ອນມັນນີ້ ແລ້ວກະ ມັນຄືແຖວບ້ານສາວແຫຼມນ້ອຍ ມັນມີນຳທົ່ງໄຮ່ທົ່ງນາ ນຳຄັນນາຫັ້ນນະ ຄັນເທນານີ້ ເລີຍວ່າເອົາມາປູກໄວ້ກ່ອນ ຊຸ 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 ຖິ້ມໄວ້ແຖວນີ້ແຫຼະ ປູກຢາຍຫ່າງໆໄວ້ຊະກ່ອນ ແລ້ວມັນຫາກຊິແຜ່ໄປ ເອົາແນວມັນ ຊຸ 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 ບອກໃຫ້ໄລ່ໄກ່ກໍບໍ່ໄລ່ ເອົາເຖາະ ຊຸ ເອົາໄປຂັງໃນໄກ່ນີ້ ເອົາປູດອັນເກາະເຫຼັກຕະປູໄວ້ໃນເສົາຫັ້ນ ແລ້ວກໍໄລ່ຫັ້ນເລີຍ ປູກງານນີ້ ປູກຜັກ ຜັກສະເໝັກ ປູກຜັກສະເໝັກອັນນີ້ກ່ອນ ອັນນີ້ພີ່ນ້ອງ ງານຕົວນີ້ ໂດຍພີ່ນ້ອງ ປູກຜັກສະເໝັກມັນ ຕົວນີ້ນະແນມມາອາດຊິບໍ່ຢາກເຫັນປານໃດພີ່ນ້ອງ ປູກຫ່າງໆໄວ້ ບາດແລຜັກອັນນີ້ເສັດແລ້ວກໍເປັນເຄືອໄປ ຜັກນອກນະພີ່ນ້ອງ ເປັນເຄືອໄປ ນີ້ປູກຜັກສະເໝັກ ນານກໍບໍ່ຕ້ອງທຸບ ບໍ່ຕ້ອງອີ່ຫຍັງດອກພີ່ນ້ອງ ເພາະວ່າຜັກອັນນີ້ມັນກໍປູກບໍ່ຍາກປານໃດ ມີແຕ່ເອົາລົງໃສ່ໂລດ. ຢາຍໄວ້ກ່ອນ ຢາຍໄວ້ກ່ອນ ໃຫ້ມັນພໍ ບໍ່ພໍທ່ານໄປຂໍນຳລາວອີກ ຂໍດຸຫຼາຍ ໄດ້ເທື່ອດຽວລະພໍ. ປູກໃສ່ໂລດບັດນີ້ພີ່ນ້ອງ ພໍ ພໍກໍໄດ້ ບໍ່ພໍກໍຖ້າເດັດເອົາ ບັດມັນເກີດມາແລ້ວກໍ ມັນເກີດມາກໍແຊມໃສ່ ບໍ່ພໍແທ້ໆກໍໃສ່ຄຸມລະອັນ. ຄຸມລະອັນກໍໄດ້ ນີ້ໃສ່ຊອງເຜື່ອໄວ້ຊື່ໆ. ລອງປູກເບິ່ງໂຕນີ້ພີ່ນ້ອງ ລອງປູກເບິ່ງຜັກແບບໃໝ່ ລອງເບິ່ງ. ປູກໄວ້ພໍໄດ້ເອົາແນວ ໃຜຢາກໄດ້ແນວກະປັນພີ່ນ້ອງເອີຍ ຄັນວ່າມັນເກີດມັນຄືນ ມາກິນລອງເບິ່ງວ່າ ໂອ້ຍ ມັນແຊບ ກະບອກຜູ້ອື່ນນຳ. ປູກລອງເບິ່ງວ່າ ໂອ້ຍ ຜັກອັນນີ້ມັນກິນນີ້ມັນແຊບໄດ໋ນີ້ ບອກນ້ອງບອກນຸ່ງບອກພີ່ນ້ອງໄປຫຼາຍຄົນ ປັນກັນໄປປູກບັດນີ້. ປູກໃສ່ຄຸໃສ່ກະຖາງໄວ້ກໍໄດ້. ຫັນລາວປູກໃນເຮືອນລາວນະງາມນະພີ່ນ້ອງເອີຍ ລາວປູກຢາຍໄວ້ແຊມໄປແຖວອັນ ບ່ອນໃດມັນວ່າງ ແລ້ວກໍແຊມໄປ ປັກໄປ ກໍເກີດໄປ. ແລ້ວ ແລ້ວກໍຫົດນ້ຳນີ້. ພໍຢູ່ດອກພີ່ນ້ອງ ຍັງບໍ່ຫຼາຍ. ຍຸງນັ້ນໄວ້ແຕ່ຄ່ຳມາກໍອອກນະ ຍາມນີ້ຍຸງຫຼາຍ. ໄປໃສລະເທວນະ? ຫຶ? ນັ້ນລະຕີບໍ່? ມາແລ້ວບໍ່ເຂົ້າ? ມາແລ້ວເດ້. ມາໃສ? ທີ່ໄປແທງນ້ຳ ປະອ່ອນທີ່ ມາໄວ້ຕັ້ງແຕ່ອອກໄປນອກພຸ້ນແຫຼະ ຢ້ານມາຄ່ຳເລີຍມາ. ປາດຸກມັນຊິອອກບໍ່? ແຕ່ປາດຸກ ແຕ່ໃສ່ມະເຂືອ. ເອີ ມີຜັກກິນກ່ອນ. ຜັກຫຍັງ? ມະເຂືອ ເຂືອດິບ ເຂືອດິບ ເຂືອນີ້. ຜັກກໍມີເດ້ ແຖວພວກຜັກມັນຕົ້ນ ຜັກຫຍັງ. ບໍ່ຮູ້ ອັນນີ້ບໍ່ກິນ. ເຈົ້າຊອດເລີຍ. ໄປໃສ? ເອົາ ຄືໄປຮອດທາງນັ້ນ. ຈັກ ເອີ້ນລະພີ່ລະພັດ. ຈັກແລ້ວ ໄອ້ນ້ອງ ໄອ້ນ້ອຍວ່າໄປນຳລະຕີບໍ່ຈັກ ຄືວ່າເອີ້ນຫາລະ. ເຕະຫຍັງ? ເທວກໍລັກໄປຫຼິ້ນ. ວ່າວັນທີ 2 ຊິເພິ່ນໄປໂຮງຮຽນ ເທວກໍເລີຍວ່າ ນາຍຄູວ່າວັນທີ 2 ໄປເລີ່ມເຂົ້າໂຮງຮຽນ ໄປຮຽນຮູ້ໂລກພາຍນອກ ພີ່ນ້ອງ ປະໄປ ຄິດຮອດກໍອົດເອົາ ອັນນັ້ນ ລູກໄດ້ໄປຮຽນໜັງສືແຕ່ນ້ອຍ ຮຽນຮູ້ຫຼາຍອັນຫຼາຍຢ່າງນຳຄົນອື່ນ ຢູ່ນຳຄົນອື່ນວ່າເປັນແນວໃດ ໃຫ້ຮູ້ຈັກຢູ່ນຳໝູ່ນຳຄູ່ ຮຽນໜັງສືນຳ ໄດ້ເວົ້າໄດ້ຈາກັບຄົນອື່ນຫຼາຍຂຶ້ນ. ບໍ່ນາ ຢ້ານໄປທາງແມ່ເຖົ້າຈັນທອນພຸ້ນ. ເຫັນແມ່ເຖົ້າຈັນທອນມາເທື່ອກໍແລ່ນໄປເລີຍ ເຫັນລາຕີມາ ພາມີມາແລ່ນໄປລັດ. ແລ້ວແຫຼະບາດນີ້ພີ່ນ້ອງ ປູກຜັກສ່ຳນີ້ກັບຜັກອັນນັ້ນ. ປູກກະແລ້ວແລ້ວພີ່ນ້ອງ ຜັກສະໝິກອັນນີ້ ຜັກສະໝິກເອົາມາແຕ່ນຳເອື້ອຍຕຸກ ຜັກສະໝິກອັນນີ້ມາປູກລອງເບິ່ງ ລາວວ່າໃສ່ອ່ອມ ໃສ່ອ່ອມຂຽດອ່ອມກົບ ຫຼືວ່າກິນກັບປົ່ນກັບແຈ່ວ ໃສ່ອ່ອມຫອຍກະແຊບ. ຜັກສະໝິກໂຕເປັນສີຂຽວພີ່ນ້ອງ ມັນຊິມີອີກລຸ້ນໜຶ່ງເປັນສີແດງໆ ໄປຂໍນຳລາວມາປູກໄວ້ເອົາແນວ ໄດ້ກິນເຫິງພີ່ນ້ອງ ຄັນປູກເທື່ອໜຶ່ງເຮົາເດັດລະແຕກຕະຫຼອດ ໄດ້ກິນຕະຫຼອດຫຼາຍປີພຸ້ນແຫຼະ ເລີຍວ່າເອົາມາປູກໄວ້ໃສ່ນານຜັກໂຕທີ່ເຮົາຫຼົກອອກກິນເບິດ. ອັນນີ້ກະຜັກນອກ ຜັກນອກຂໍມາແຕ່ເຮືອນແມ່ຈອຍມາປູກ ຜັກນອກກະຄັນເຮົາປູກມັນຕິດແລ້ວມັນຊິແຜ່ລາມອອກ ໄດ້ກິນຫຼາຍປີຄືກັນພີ່ນ້ອງເອີຍ ປູກຫ່າງໆໄວ້ແບບນີ້ ມັນກະຊິລາມໄປໃສ່ກັນ ເປັນກົກໃໝ່ຂຶ້ນມາ ເປັນມີລູກມີຫຍັງຂຶ້ນມາຫັ້ນນະພີ່ນ້ອງ. ອັນບໍ່ໄດ້ເອົາມານຳລາວ ເອົານຳລາວບໍ່ໄດ້ຫຼາຍປານໃດ ເພາະວ່າຈົ່ງໄວ້ໃຫ້ລາວໃນເຮືອນລາວແຫຼະ ປູກກະບໍ່ທັນສຸດ ຍັງແກ່ທາງນີ້ ກະເລີຍວ່າເອົາໄວ້ໃຫ້ມັນແຜ່ໄປນີ້ແຫຼະ. ນີ້ກະຜັກສະໝິກ ທາງນີ້ນານຜັກສະລະແໜ່ກະເລີ່ມບໍ່ຢາກງາມເລີຍ ມັນຕ້ອງໄດ້ຕັດພີ່ນ້ອງ ຕັດພຽງໆ ຫ້ຽນໆອອກກ່ອນ ແລ້ວກະຝຸ່ນປົກໃຫ້ມັນປົ່ງໃໝ່. ນານນັ້ນກະຊິຫາຜັກມາຫວ່ານໃສ່ຄືເກົ່າ ຜັກທີ່ໃສ່ຜັກກາດຫັ້ນແຫຼະ ສ່ວນຫຼາຍນານ ປູກນານດຽວພໍ. ຜັກບົ້ງກະປູກເທື່ອກ່ອນກະກິນບໍ່ໄດ້ເບິດ ປູກນານດຽວ ບໍ່ສູ້ໄດ້ຜັດໄດ້ຫຍັງ ເຮືອນສະແຫຼມນ້ອຍ ບໍ່ສູ້ກິນຜັດກິນຫຍັງ. ອັນນີ້ກະໝາກບວບກະໄດ້ເດັດກິນຍອດມັນແລ້ວໄດ໋ພີ່ນ້ອງເອີຍ. ໂອ້ ຜັກກັນຈອງກະແຮງງາມ ໃຜຢາກໄດ້ມາປູກກະມາເອົາເດີພີ່ນ້ອງເດີ. ແໜແດງຄືກັນ ໃຜຢາກໄດ້ກະແບ່ງໃຫ້ຢູ່ ໄປລ້ຽງໄກ່. ເອົາດຳເລັກດຳນ້ອຍ ຄົນລຶ້ງຄົນເຄີຍກັນນີ້ກະແບ່ງໃຫ້ໄປປູກຢູ່ພີ່ນ້ອງເອີຍ. ສຳລັບຄລິບນີ້ກະຊິຂໍຈົບຄລິບກ່ອນພີ່ນ້ອງ ປູກຜັກຢູ່ເຮືອນມື້ນີ້ ມາແລ້ວກະໄດ້ ພໍໄດ້ກິນ ພໍໄດ້ເອົາແນວ ໄດ້ແບ່ງກັນປູກ ຄັນມັນຄັກມັນກິນແຊບກະໄດ້. ຈັ່ງໃດຄລິບນີ້ກະຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນຫຼາຍໆເບິດທຸກທ່ານທີ່ໃຫ້ກຳລັງໃຈ. ສຳລັບຄລິບນີ້ສາວແຫຼມນ້ອຍກະຂໍລາແລ້ວເດີພີ່ນ້ອງ. ສະບາຍດີເດີ.